ສີກແລ້ວເປັນຫຍັງເນາະ? ສີກເອົາ ມັນຈະຫຼຸດເລີຍເດ້ນະ. ສີກເລີຍ ເຮົາສີກ ຜ້າບັດນະ ເຮົາສີກ ສີກອອກໄປນັ້ນແຫຼະ. ຖ້າເຮົາດຶງນີ້ວ່າມັນຄົວອອກເລີຍເດ້. ຈັກໜ້ອຍຊິອອກແຕ່ຮາກເນາະ. ຈັກໜ້ອຍຊິອອກແຕ່ຮາກ. ໃຫຍ່ເຕີບເລີຍເນາະ ນີ້ກະ ຈັກໜ້ອຍກໍໄດ້ກິນໝາກແລ້ວພີ່ນ້ອງ. ປູກກໍປະມານ 2 ປີ ຫຼືວ່າປີໜຶ່ງນະ. ຮອດຍາມເປັນມັນກໍເປັນຄືກັນອັນນີ້ນະ ຊ່ຳນີ້ກໍເປັນ. ປູກໄດ້ບໍ່ນະ? ໄລ່ມາແລ້ວກໍປູກໄດ້ບໍ່ນະ? ສະບາຍດີນ້ອງຕຸກ. ໂອ້ ໄດ້ເກີບໃໝ່ແລ້ວ ຄັກປານຫຍັງບັດນີ້ເນາະ ສະໜາຊິຍ່າງ. ນ້ຳໂຄ້ງປານໃດກໍບໍ່ຢ້ານໄດ້ພີ່ນ້ອງເນາະ ຢຽບໄປໂລດ. ພີ່ນ້ອງເອີຍ ໂອ້ ເຮືອນນ້ອງໂອກະມາອີກ ບາດນີ້ລົດເພິ່ນຂຶ້ນຂ່າວຊິແລ້ວບໍ່ແຫຼະເນາະ. ເດືອງອອງຕອງພີ່ນ້ອງເອີຍ. ນ້ອງໂອ ສະບາຍດີ. ໂອ້ ນັ່ງແຍງເຮືອນງາມເລີຍເນາະ. ມັນໄດ້ເຮືອນງາມພີ່ນ້ອງເອີຍເນາະ. ຄັກໆໆ. ໂອ້ຍ ປູກຢູ່ນີ້ໄດ້ບໍ່ນີ້ເນາະ? ແມ່ນ. ກົກໜຶ່ງກໍວາງກົກກ້ວຍ ກົກໜຶ່ງກໍຢູ່ພຸ້ນ. ໃຊ່ ກົກໜຶ່ງ. ເອົ້າ ເວົ້າໄວ້. ເວົ້າໄວ້. ແຕ່ວ່າຫາກໄດ້ມາຕົ້ນດຽວ. ແມ່ນ. ໄດ້ມາຕົ້ນດຽວ ແຕ່ວ່າໝາຍພອກໄວ້ໃຫ້ກ່ອນແຫຼະເນາະ. ໝາຍພອກໄວ້ກ່ອນ. ໝາຍພອກໄວ້ໃຫ້ກ່ອນເດ້ພີ່ນ້ອງເອີຍ. ເພື່ອຫາກມັນເດີນ ພໍດີແລ້ວ ມັນຂຶ້ນມານີ້ກະຮົ່ມໄດ້ຮົ່ມພໍດີເນາະ. ຕາເວັນມັນສ່ອງມານີ້ກະມັນຮົ່ມ ມັນກະຊິໄປພຸ້ນບັດ. ເຮັດຄືໜັກນີ້. ຊື້ມາເພິ່ນກໍປູກເລີຍພີ່ນ້ອງເນາະ. ເກີບຕົວເອງນະ. ໂອ້ຍ ເອົາປ່ຽນກັນນະ ເນາະ. ເກີບນ້ອງບອຍນະ ຄັນຊິວ່າຢຽບນ້ຳເມື່ອຍກໍຊິຢູ່ຢູ່ບໍ່? ຂອງແທ້ໄດ້ເກີບ. ຂອງແທ້ບໍ່ນີ້ນະ? ເຮັດໄດ້ນີ້ ຄັກບໍ່ຄັກດອກ ເຮັດໄປຊັ້ນແຫຼະ. ໂອ້ຍ ພີ່ນ້ອງເນາະ ເກີບຈົນລົ້ນ ຕີນຈົນລົ້ນເກີບແຫຼະ. ນີ້ ຈຸກຮ້ອນ ຮ້ອນບໍ່? ຈຸກກະເລື່ອງຫາວ ບໍ່ຊິໃກ້ນີ້ເດີ ຈົກບິນ. ເອົາຂຸດໃຫ້ມັນເປັນຜົງເປັນຜົງ ແລ້ວກະເອົາມາໃສ່ບາດນີ້ ເພື່ອຫາກມັນເດ້. ມີຝຸ່ນຢູ່ບໍ່? ຂີ້ຝຸ່ນມີຢູ່ບໍ່? ຫາກຕິດໄວ້ຢູ່ດອກ ເຮົາປູກໝາກມ່ວງ ເຂົາເຈົ້າຕໍ່ກິ່ງ ອີກ 2 ປີກໍໄດ້ກິນໝາກມັນ. ມ່ວງຕໍ່ກິ່ງ ມ່ວງຫຍັງກໍຊື່ໆ? ໝາກມ່ວງຫຍັງ? ເຮີ້ຍ ໝາກມ່ວງຫຍັງ? ແອັບເປິ້ນບໍ່? ເອີ ໝາກມ່ວງແອັບເປິ້ນ. ເອົາມາບັດນີ້ ໝາກມ່ວງແອັບເປິ້ນ ພີ່ນ້ອງເອີຍເນາະ. ໄຄຢູ່ດອກ ມັນອອກບໍ່ຫຼາຍໝາກ ກະກິນໝາກດຽວກໍຈົນອີ່ມໄດ້ນີ້ນະ. ໝາກໜຶ່ງນະກິນໄດ້ຕັ້ງສີ່ຫ້າຄົນ ຍັງບໍ່ເບິດ. ຂຸດໃຫ້ມັນເປັນຜົງອີກບໍ່ເນາະ? ເປັນຜົງແລ້ວບໍ່ນີ້? ໄດ້ແລ້ວນີ້ເນາະ ໄດ້ຢູ່ ໄດ້ຢູ່. ສີກແລ້ວເປັນຫຍັງເນາະ? ສີກເອົາ ມັນຈະຫຼຸດເລີຍເດ້ນະ. ສີກເລີຍ ເຮົາສີກ ຜ້າບັດນະ. ເຮົາສີກ ສີກອອກໄປນັ້ນແຫຼະ. ຖ້າເຮົາດຶງນີ້ວ່າມັນຄົວອອກເລີຍເດ້. ຈັກໜ້ອຍຊິອອກແຕ່ຮາກເນາະ. ຈັກໜ້ອຍຊິອອກແຕ່ຮາກ. ໃຫຍ່ເຕີບໄດ້ເນາະ ນີ້ກະ ຈັກໜ້ອຍກໍໄດ້ກິນໝາກແລ້ວພີ່ນ້ອງ. ປູກປະມານ 2 ປີ ຫຼືວ່າປີໜຶ່ງນະ. ຮອດຍາມເປັນມັນກໍເປັນຄືກັນອັນນີ້ນະ ຊ່ຳນີ້ກໍເປັນ. ຊ່າງເພິ່ນກໍບຸກຈົນຄ່ຳໄປດີເນາະ. ຊ່ວງນີ້ບັດອາກາດເຢັນ ມັນກໍພໍເຮັດ ພີ່ນ້ອງ ເຮັດວຽກກໍໄດ້. ໃສ່ຫຼາຍມັນຊິເຂັ້ມ. ມັນຊິເຂັ້ມບໍ່? ມັນຈະໃບເຫຼືອງໄດ້ຈັກໜ່ອຍຕິ. ບໍ່ໃສ່ຝຸ່ນນຳບໍ່? ໃສ່ຝຸ່ນນຳບໍ່? ໃສ່ຝຸ່ນເດ້. ໃສ່ຝຸ່ນແຫຼະ ໃສ່ແລ້ວບໍ່? ໃສ່ແລ້ວ ໃສ່ແລ້ວ. ກົດນ້ຳກົດດິນ. ເອີ ເອົານ້ຳມາຫົດໃສ່ບາດນີ້. ລົງ ລົງ ລົງ. ໂອ້ ຄັກປານຫຍັງ ພີ່ນ້ອງເອີຍ. ລົງມາ ລົງມາ. ນ້ຳຫົດນ້ຳ. ລົງມາ. ຕື່ນໄດ້. ອ້າວ. ຝົນບໍ່ຕົກ ບໍ່ມີຊະນະ. ໂອ້ ໂອ້ຍ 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 ແມ່ນເນາະ ຂໍ້ແຂ້ງຂໍ້ຂາ ເກືອບແລ້ວເຈົ້າກີ້ນີ້ນະ. ໂອ້ຍເນາະ ຄັກນາ ຄືແມ່ນ ຮະ ໂອ້ ກິນເຂົ້າບໍ່? ໄດ້ຫຍັງເດ້ກິນ? ຮະ ແກງໜໍ່ໄມ້. ໂອ້ ເອົາ ແຊບໆ ແຊບໆເດີ. ໝູ່ນີ້ຫຍ້າກະໂພງຫຼາຍເດ້ເນາະນ້ອງເນາະ. ເອົາງົວມາກິນເດ້ເນາະ ໃສ່ບວຍ ບວຍເດ້ນີ້ນະ. ນີ້ແຫຼະ ຫົດລໍໄວ້ປະມານນັ້ນຖັງໜຶ່ງ ແລ້ວກະຕອນແລງກະຝົນຕົກຮຳແຫຼະ. ໂອ້ຍ ຄືນ້ຳໃສແລ້ວບັດນີ້ເນາະນ້ອງ. ນ້ຳໜອງເພິ່ນກະໃສໄດ໋ພີ່ນ້ອງເອີຍນະ. ຕອນເຮົາເຮັດທຳອິດນະ ມັນບໍ່ໄດ້ໃສໄດ໋ ມັນຍັງເປັນຂຸ່ນໆຢູ່. ອັນນີ້ນ້ຳຈະໃສເບິດແຫຼະ. ບໍ່ແຊບ ເປັນຫຍັງວ່າມີຢູ່ແລ້ວບໍ່? ເອົ້າ ເກືອບຢຽບໝານ້ອຍເຈົ້າແລ້ວ. ເອີຍ ພີ່ນ້ອງເອີຍເນາະ. ທາງບ່າວລາວເພິ່ນກໍເຂົ້າມາຮອບແລງມື້ນີ້ເນາະ. ສະບາຍດີເດີ. ມາແຕ່ຮັບລູກ. ໂອ້ ຮັບລູກຊາຍບໍ່? ແມ່ນ. ເພິ່ນຍັງບໍ່ທັນໄດ້ປິດເທີມບໍ່? ເຂົາບໍ່ປິດນະໂຮງຮຽນນັ້ນ. ເອົ້າ ຈະວ່າເພິ່ນແບບເສັງຫຍັງແລ້ວ ແລ້ວກະແບບຈັກອາທິດໜຶ່ງຈັ່ງໄປຕໍ່ຊີ້ນະ ຈັ່ງຮຽນຕໍ່ອີກ. ຄືກັນ. ເອກະຊົນປິດຢູ່ບໍ່? ແຕ່ວ່າທາງອັນນັ້ນກະປິດ. ປິດບໍ່? ປິດ ຢຸດອາທິດໜຶ່ງ. ໂອ້ ຢຸດແລ້ວກະແບບຮຽນຕໍ່ອີກຊີ້ນະ. ຢຸດໄດ້ອາທິດໜຶ່ງກະຮຽນຕໍ່ອີກ. ຢູ່ໂຮງຮຽນໃດນະ? ໂຮງຮຽນຈຸງເຕັກຫັ້ນເດ້ ໂຮງຮຽນຈີນ. ໂຮງຮຽນດຽວກັບບ່າວຕຽງບໍ່? ບໍ່ ຢູ່ອັນເລີຍວົງວຽນ ມັນຈະເປັນໝ່ອງປ້າຍແດງໆດອກ ທາງເຂົ້າໄປນະ ເປັນຮ່ອມເຂົ້າໄປ. ໂຮງຮຽນຈີນ. ໂອ້ ບໍ່ແມ່ນໃກ້ໂຮງຮຽນນະບໍ່? ແມ່ນໆ ໃກ້ໂຮງຮຽນແຫຼະ. ທີ່ມັນຂຶ້ນມາຈີນຫັ້ນໃດ. ອໍ ຫັ້ນແຫຼະ. ແພງບໍ່ຢູ່ຫັ້ນນະ? ເດືອນໜຶ່ງ 350,000. ອັນໃດຊິຍ້າຍໄປຫັ້ນແຫຼະ. ເອົ້າ ຍັງບໍ່ໄດ້ບໍ່? ເພິ່ນເຂົ້າ ບໍ່. ເອີ ຄິດຢ່າງນັ້ນຢູ່. ກະເພິ່ນກະໂອເຄຢູ່ເດ້. ໂອເຄບໍ່? ແມ່ນ ຖ້າອັນນັ້ນເພິ່ນກະເຂົ້າຕັ້ງແຕ່ຈັກປີນະ 4 ປີບໍ່ ອັນນັ້ນເຂົ້າ. ຫາກເຂົາສອນພາສາຈີນນຳເນາະ. ແມ່ນ ພາສາຈີນ ພາສາອັງກິດ ສາມພາສາ ພາສາລາວ. ອັນນີ້ບໍ່ແມ່ນສອນພາສາອັງກິດບໍ່ ຫຼືແນວໃດ? ພາສາອັງກິດແດ່ ແລ້ວກໍພາສາຈີນ. 350,000. ແມ່ນ. ເອົ້າ ແຕ່ວ່າຄັນຄືວ່າເຮົາຮຽນເລີ່ມຕົ້ນກໍບໍ່ໄດ້ຮອດເດ້ ຄືວ່າ 200,000 ປາຍນີ້ແຫຼະ. ແຕ່ວ່າຄັນເຮົາຂຶ້ນມາຮອດແລ້ວ ມັນມີຮຽນພິເສດອີກເດ້ ມີຮຽນພິເສດແລ້ວກະເຮົາຈັ່ງໄດ້ຮອດ 350,000. ຄັນວ່າບໍ່ຮອດ ຮຽນພິເສດໄດ້ອັນນະ ຄັນວ່າບໍ່ຮຽນພິເສດກໍຄືບໍ່ຮອດ 350,000 ມີແຕ່ 200,000 250,000. ຮຽນພິເສດ ຕໍ່ເດືອນໜຶ່ງກະນັ້ນຢູ່. ຮຽນພິເສດຢູ່ຕອນໃດ? ສົມມຸດວ່າເວລາເລີກຫຼິ້ນຊີ້ນະ. ອໍ ເພິ່ນກິນເຂົ້າແລ້ວ ແລ້ວກໍຄືເພິ່ນຮຽນສອນຕໍ່ເລີຍຊີ້ນະ. ແມ່ນບໍ່? ເຂົ້າແລ້ວວະ? ເຂົ້ານີ້ເຮົາຕຽມໄປ. ໂອ້ ແຕ່ວ່າເຂົ້າເຮົາຕຽມໄປແຕ່ລະມື້ ຄືເຮົາຕຽມໄປໃຫ້ເພິ່ນ ແລ້ວກໍເພິ່ນກິນ ແຕ່ວ່າເພິ່ນກິນເອງເພິ່ນຊີ້ນະ. ກໍຊິມີໝູ່ຢູ່ດອກ ເພິ່ນເວລາກິນເຂົ້າເພິ່ນກໍຊິມີເວລາຂອງເພິ່ນຫັ້ນນະ. ເຮົາຕ້ອງເອົາເຂົ້າໄປເອງເນາະ. ແມ່ນ ແຕ່ວ່າໄດ້ຕຽມເຂົ້າ ແຕ່ວ່າໂຮງຮຽນເພິ່ນນີ້ເດ້ຈ້ະ ກິນນຳເຂົາ. ອໍ ມັນຫາບໍ່ໄດ້ກິນນຳເຂົາຈັກມື້ ແຕ່ວ່າມັນກິນບໍ່ເປັນເດ້ ມີແຕ່ເສັ້ນ. ພວກຜັດບໍ່ ພວກຜັດ ພວກຜັດເສັ້ນນີ້ແຫຼະ. ເອີ ບໍ່ມີເຂົ້າໄດ໋. ເອີ ບໍ່ແລ້ວກໍມີແຕ່ແບບວ່າ ເພິ່ນກັບເຂົ້າຢູ່ ເພິ່ນຕຽມໄວ້ໃຫ້ເດ້ເນາະ ແມ່ນບໍ່? ເອົາເຂົ້າທາງໂຮງຮຽນເພິ່ນຕຽມໄວ້ໃຫ້ຊີ້ບໍ່? ແມ່ນ ເຂົ້າປຸ້ງເຂົ້າປຽກ. ເດືອນໜຶ່ງເທົ່າໃດຈ້ະເພິ່ນ ໂຮງຮຽນເພິ່ນນະ? 400,000. ຮະ? 400,000. 400,000. ແມ່ນ. ໂອ້ ແຕ່ວ່າກິນເຂົ້ານຳເພິ່ນເນາະ. ຍ້າຍສອງໂຮງຮຽນແລ້ວ ເດ້ ຍ້າຍສອງໂຮງຮຽນແຫຼະ. ແມ່ນ. ໂຮງຮຽນແລກນະ ຄູອັນນັ້ນ ລອງໄປຖາມເບິ່ງ ໄປຖາມປຶກສາກັບເພິ່ນ ທາງຊາກະ ໂຮງຮຽນເພິ່ນຫັ້ນເດ້. ໂອ້ ເຄີຍຍ້າຍສອງໂຮງຮຽນແລ້ວ. ແມ່ນ. ມັນດື້. ເບິ່ງຊົງກະຄືຊິບໍ່ຢ້ານໝູ່ຢູ່ເນາະ. ແຕ່ວ່າຢູ່ໂຮງຮຽນນັ້ນນະ ມັນມີປະຖົມນຳເນາະ ມັນແລ່ນໄປຫຼິ້ນນຳປະຖົມ ບາດນີ້ ໂອ້ ໃຫຍ່ກວ່າມັນນະ ຄູເອົາບໍ່ໄດ້. ເວລາເພິ່ນຈະດື້ແດ່ເນາະ. ແມ່ນ. ເພາະວ່າມັນກໍຍັງບໍ່ເຄີຍເຂົ້າຈັກເທື່ອຕອນນີ້. ແນວນີ້ມັນຮູ້ເລື່ອງຢູ່ແລ້ວ. ໃຄຢູ່ດອກ ເພິ່ນກໍເຄີຍມີພື້ນຖານນັ້ນເດ້ ອາດຊິດຶງໝູ່ໄວຢູ່ດອກເນາະ. ໂອ້ຍ ບໍ່ຍາກ ເລື່ອງດຶງໝູ່. ໂອ້ຍ ໂຮງຮຽນ ຈັກປີກໍເພິ່ນນະ? 4 ປີ 5 ເດືອນ. ແຕ່ວ່າອານົນກໍເລີ່ມເຂົ້າຕັ້ງແຕ່ 4 ປີນີ້ແຫຼະ ແຕ່ວ່າຮຽນຢູ່ຫັ້ນກໍປີທີ 3 ປີນີ້ ເພິ່ນຮຽນ ຮຽນແຕ່ເຫິງແລ້ວເນາະ. ເພາະວ່າເພິ່ນຢູ່ຫ້ອງອະນຸບານນະ 2 ປີ ແລ້ວກໍມາຂຶ້ນ ຮຽນພາສາຈີນນຳຄັກຢູ່. ແມ່ນ ຮຽນພາສາຈີນນຳ ເຫັນບໍ່? ອັນນີ້ບໍ່ມີດອກ. ອໍ ມີແຕ່ຮຽນແບບ ມີແຕ່ພາສາອັງກິດ. ພາສາອັງກິດເນາະ ມີພາສາຈີນ ພາສາຈີນ ແລ້ວກໍພາສາອັງກິດ ເພິ່ນສອນນຳຢູ່ນະ ເພິ່ນກໍຄອຍສອນຊຶມຊັບໄປເລື້ອຍໆຫັ້ນແຫຼະ. ໂອເຄຢູ່ເນາະ. ການດູແລອີ່ຫຍັງກໍໂອເຄຢູ່. ບ່ອນດຽວກັນ ລູກບົວຊຽງກໍເຂົ້າອັນດຽວກັນກັບອັນອານົນນະ. ລອງໄປເບິ່ງ. ຊິໄປເບິ່ງຢູ່. ແຕ່ວ່າອານົນກໍຍັງຊິ ເພິ່ນກໍໃຫ້ເພິ່ນຮຽນຕໍ່ຢູ່ ຊ່ວງໜ້າຝົນກໍບໍ່ໄດ້ໃຫ້ເພິ່ນຢຸດດອກ. ເຮົາກໍຄືວ່າເຮົາຢາກໃຫ້ຮຽນຕໍ່ກໍຄືວ່າຮຽນຕໍ່ໄດ້ເລີຍ. ເຈົ້າມາຮັບມາສົ່ງເອງ? ມີສ່ວນຫຼາຍຕອນເຊົ້ານະ ຂ້ອຍໄປສົ່ງເພິ່ນເອງ ແລ້ວກໍຕອນແລງກໍແມ່ເພິ່ນໄປຮັບຊີ້ນະ. ອໍ 4 ໂມງກໍແມ່ນໄປຮັບ. ເຂົາຮັບຮອດ 4 ໂມງບໍ? ແລ້ວກໍ ອັນນັກຮຽນນະ ແບບໃຫ້ສົ່ງ ແບບໃຫ້ຜູ້ປົກຄອງມາຮັບແບບນີ້. ແມ່ນ 4 ໂມງ. ກຳນົດ 4 ໂມງ. 4 ໂມງ. ໂອ້ຍ ບໍ່ທັນ. 4 ໂມງນີ້ຄືຕ້ອງຮອດແລ້ວເດ້ ຕ້ອງຮອດອັນໂຮງຮຽນເລີຍນະ. ໂອ້ ບໍ່ທັນ ບໍ່ທັນຄ່ະ. ແຕ່ວ່ານີ້ເວລາ 5 ໂມງອັນນີ້. ອໍ 5 ໂມງ. ບາງທີກໍມານະ ຫ້ວຍ ເຫັນບໍ່ 5 ໂມງ. ໂອ້ 4 ໂມງເຄິ່ງ ປົກກະຕິ 4 ໂມງເຄິ່ງ. ແຕ່ວ່າໂຮງຮຽນອານົນນີ້ ເຂົ້າຕອນເຊົ້ານີ້ກໍ 8 ໂມງເນາະ ແລ້ວກໍຕອນເຊົ້າ 8 ໂມງ ແລ້ວບັດນີ້ອັນ ເຂົາບໍ່ໃຫ້ເລີຍ 8 ໂມງບໍ? ກໍເລີຍໄດ້ຢູ່ຕອນເຊົ້ານະ ແຕ່ວ່າເວລາເຮົາໄປຮັບນີ້ ຄັນເລີຍກໍເພິ່ນນັ້ນແຫຼະຊິໃຫ້ ລູກເຮົາແຫຼະຊິໃຫ້. ຄັນວ່າ ອັນນີ້ຄັນວ່າເພິ່ນບໍ່ໃຫ້ກໍບໍ່ເປັນຫຍັງ ຄັນເພິ່ນຫຼິ້ນ. ຕອນນັ້ນໄປເລີຍ ລົດທາງຍາກນີ້ແຫຼະ ກັບມາຮັບພໍດີ 6 5 ໂມງເຄິ່ງ. ແຕ່ວ່າໂຮງຮຽນອານົນນະ 4 ໂມງນີ້ກໍ 4 ໂມງເຄິ່ງນີ້ກໍເລີ່ມບາງແລ້ວເດ້ ຄົນເລີ່ມບາງແລ້ວ ເພາະວ່າເວລາ 4 ໂມງນີ້ຄືເຂົາເຈົ້າຈະໄປຖ້າກ່ອນ ຕັ້ງກ່ອນຮອດ 4 ໂມງຊີ້ນະ. 3 ໂມງເຄິ່ງ ຫຼືວ່າ 3 ໂມງ 50 ປາຍນີ້ກໍພາກັນໄປຖ້າຢູ່ຕໍ່ໜ້າໂຮງຮຽນເຕັມຢູ່ແຫຼະ ແຕ່ລະມື້ນະ. ອັນນີ້ 4 ໂມງເຄິ່ງ. ທາງໄກເດ້ ເພື່ອມາຮອດ. ບາງເທື່ອເຮົາໄປວຽກທາງໄກເນາະ. ແມ່ນ ໄປວຽກທາງໄກ ເພື່ອມາຮອດ. ອັນນີ້ກໍສ່ວນຫຼາຍກໍໃຫ້ທາງແມ່ເພິ່ນນັ້ນແຫຼະໄປຮັບ ຕອນເຊົ້ານະມາສົ່ງເພິ່ນຢູ່ ແລ້ວກໍຕອນແລງກໍແມ່ເພິ່ນໄປຮັບຊີ້ນະ ຈະໄດ້ຈັ່ງບໍ່ຄ່ອຍໄດ້ອັນນັ້ນນະ ໃຫ້ເພິ່ນຢູ່ຂາຍເຄື່ອງ ແລ້ວກໍກັບຖ້າຮັບລູກນະ. ຕອນແລງບາງເທື່ອເຮົາໄປວຽກທາງອື່ນທາງໄກ ບັດມັນບໍ່ທັນເດ້ຊະ ເຮົາຊິ ໂອ້ຍ ອັນນີ້ກໍ 3 ໂມງ ເບິ່ງເວລາ ລິວເລີຍເນາະ. ລີບແລ້ວ ໃສ່ພີຟ້າ ຍັງບໍ່ທັນເດ້. ແມ່ນແລ້ວ ບາງເທື່ອເຮົາໄປທາງອື່ນທາງໄກ ຟ້າວມາໄດ້ເນາະ. ແມ່ນ. ອັນຄືອານົນບາດຫ້ວຍ ຄັນມາບໍ່ທັນນີ້ກໍໄຫ້ໄດ້ບາດນີ້. ບໍ່ໄຫ້ ເດ້ ອັນນີ້ບໍ່ໄຫ້ເດ້ ດຽວກໍນັ່ງຊື່ ຄອງຢູ່ຫັ້ນແຫຼະ. ແມ່ນ. ໃຄຢູ່ເພິ່ນບໍ່ໄຫ້ ເພິ່ນ ເລື່ອງໄຫ້ໄຫ້. ເປັນໄງ ໂອ້ຍ ຢາກພໍຈັ່ງດຶງໝູ່ໂຮງຮຽນໄວ້ດອກເນາະ. ແມ່ນ້ອງລຸ້ງ ພີ່ນ້ອງເອີຍເນາະ ຊື່ເພິ່ນ ຊື່ນ້ອງລຸ້ງ. ບາດນີ້ພີ່ນ້ອງເອີຍ ຍັງບາດນີ້ ຢ່າມາໜ້ອຍເດ້ ຢ່າມາໜ້ອຍແຮງເດ້ເນາະ. ປູກແລ້ວແຫຼະບໍ່ນ້ອງບອຍ? ໂອ້ ດວນດີໆເນາະ ນະ ປູກເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂອ້ໂທ້ ເພິ່ນກໍກຳລັງພາກັນຢູ່ໃນກິນພີ່ນ້ອງເອີຍ. ບ່າວບອດກັນນະ ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີບ່າວບອດ. ອ້າວ ເປັນຈັ່ງໃດ? ໄປຮັບລົດນະ? ຍັງບໍ່ໄດ້ປ່ຽນຕີນ. ອ້າວ ຍັງແຕ່ປ່ຽນຕີນນ້ອຍຢູ່. ເປັນຫຍັງ? ໃສ? ຕີນແຕກ ຕີນແຕກ. ໃສຕີນແຕກນະ? ຢູ່ນີ້ບໍ່? ຢູ່ຮ້ານຊ່າງພຸ້ນ. ອໍ ປະໄວ້ບໍ່? ເພິ່ນເຮັດໄດ້ນະ? ຈັງຫວະ ຖ້າມີເງິນມີຄຳຈັ່ງຊິໄປປ່ຽນ. ໃສ່ສຳລອງໄປກ່ອນບໍ່? ໃສ່ສຳລອງໄປກ່ອນ. ເດ້ ບໍ່ແຊນເດ້. ມັນກໍມີຢູ່ບໍ່ ກິ່ງດຽວກະ? ຂ້ອຍສັ່ງສອງໄດ້ດຽວນີ້. ຮະ? ຂ້ອຍສັ່ງສອງ. ສັ່ງເອົາສອງ ປ່ຽນສອງ ສອງ. ແມ່ນ ເພາະວ່າກິ່ງດຽວເຂົາບໍ່ຢາກຂາຍ. ຄັນຂາຍແລ້ວມັນເກົ່າແຮງ ຂ້ອຍລະບໍ່ຢາກເອົາ. ມັນເປັນມືສອງທີ່ວ່າເຂົາເຈົ້າ ແມ່ນບໍ່? ແມ່ນໆ ຂ້ອຍເລີຍສັ່ງເອົາຄູ່ໜຶ່ງ ແບບວ່າທາງຫຼັງຫັ້ນນະ. ໃໝ່ເລີຍ? ໃໝ່ເລີຍ. ອໍ ວ່າວັນໃດ? ເສັ້ນໜຶ່ງເທົ່າໃດນະ? ເສັ້ນໜຶ່ງເທົ່າໃດ? ເສັ້ນໜຶ່ງປະມານ 1,500. 1,500 ຮະ? 1,500 ທຳມະດາຢູ່ ມັນບໍ່ໄດ້ແມ່ນລາຍເກົ່າໃດ. ຄື 1,500 ໜຶ່ງ. ຈັງຫວະນີ້ແລ້ວ ມັນກໍຊິມືສອງ ມັນຊິນັ້ນຢູ່ບໍ່? ຮະ? ມືສອງບໍ່ ຫຼືວ່າໃດ? ມືສອງ. ນຶກວ່າມືໃໝ່ເລີຍນະ. ແມ່ນ ຢາງນະມັນ 2024 ນະ. ຢາງທີ່ຂ້ອຍສັ່ງມານະ. ຫຼືວ່າມັນລາຄາຕ່າງກັນບໍ່ຊັ້ນເນາະ? ຂອງຂ້ອຍນະ ເທົ່າໃດກໍ ຂອງຂ້ອຍນະ ຂ້ອຍປ່ຽນແຕ່ນະ ເສັ້ນໜຶ່ງ 3,000 3,700. ໂອ້ ເສັ້ນໜຶ່ງຫັ້ນໃດ ອຶ້ງເລີຍ. 3,700 ແລ້ວກໍປ່ຽນນະ. ອັນນັ້ນຍັງລາຄາກາງຢູ່ເດ້ວ່າ ບອດ ລາຄາແບບສູງສຸດ 1,500 ຈັ່ງໃດ ມືສອງເຂົາເວົ້ານັ້ນ ແຕ່ວ່າມັນນັ້ນລາຍ ໂອ້ຍ 5,000 ບໍ່? ໂອ້ຍ ເວົ້າກັບກັນໄປຈັກອັນນີ້ ບໍ່ຈັກແຫຼະ ຂ້ອຍຟັງຜິດກໍມີໄດ໋. ຮະ? ບາງທີຂ້ອຍຟັງຜິດກໍມີ. ແຕ່ວ່າເສັ້ນ 5,000 ຮູ້ຈັກ ເສັ້ນ 5,000 ກໍ 10,000 ພໍດີ. ຂ້ອຍປ່ຽນອັນນັ້ນເດ້ ໄດສ້າງມັນ. ໄປໄດ້ ຕິດໄດ້ແລ້ວບໍ່ບາດນີ້? ຕິດໄດ້ແລ້ວ. ເບິ່ງຢູ່ ເບິ່ງຢູ່. ເອົາແລ້ວ ເອົາເນາະ ມັນຕ້ອງຣີວິວໄດ້. ບໍ່ ກໍເຫັນເມື່ອວານນີ້ເປັນຕາຢ້ານແທ້ບໍ່? ປໍ ແບບມັນແຕກຫັ້ນນະ. ແຕກຕຶ້ມເລີຍ. ອໍ ໃສ? ອັນໃດ? ໄດສ້າງມັນຢູ່ພຸ້ນ ຫົວກະໂປງມັນບໍ່ໄກ. ມັນເປັນໄດບໍ່? ເປັນໄດ. ມັນເປັນໄດ ໄດປັ່ນໄຟນະບໍ່? ແມ່ນ ໄດສາກໄຟເຂົາເອີ້ນນະ. ອໍ ແພງບໍ່? ບໍ່ແພງ ຕົວນັ້ນ 3,000 ປາຍເຂົາວ່າ. ປ້າ ບໍ່ແພງ 3,000 ປາຍ ກໍໂພດເນາະ ບໍ່ແພງ. ມັນກໍບໍ່ຮອດໝື່ນຫັ້ນນະ. ລວມຕີນທັງຫຍັງ. ຄັນວ່າສ່ຳລາຄາສ່ຳນີ້ກໍຍັງວ່າ ມັນກໍພໍສູ້ໄດ້ຢູ່ເນາະ. ແມ່ນ ສູ້ກໍເກືອບ ເກືອບເບິດຄອນບໍ່? ແມ່ນ ທັງຕີນທັງຫຍັງນີ້ຂ້ອຍເບິດຢູ່ປະມານ 7-8,000 ນີ້ແຫຼະ. ຮອບນີ້ ຕົວນີ້ກໍປ່ຽນໃໝ່ເລີຍ ເອົາໄວ້ເຮັດຫຍັງ ສະກົວຊະຕົວນີ້. ຕົວນີ້ກໍຊິປ່ຽນອອກນີ້ ແຕ່ວ່າມັນກະເທີນໄດ້ປ່ຽນແລ້ວເດ້. ປ່ຽນແຕ່ ແມ່ນໆໆ ເພາະວ່າຢ່າງດຽວເຂົາບໍ່ຂາຍເດ້. ໂອ້ ຫຼວງພໍ່ ແຕ່ວ່າຮອຍມັນເບິດຄຸນຊື່ໆ ບໍ່ບອດເດ້ ມັນບໍ່ແມ່ນວ່າຮອຍມັນນະຍັງຢູ່ ແຕ່ວ່າມັນເບິດຄຸນ ຢາງມັນເສື່ອມສະພາບ. ແມ່ນບໍ່? ຢາງມັນເສື່ອມ ມັນບໍ່ໄດ້ແບບວ່າ ມັນເບິດແບບມັນດອດມັນຫຍັງຊີ້ນະ ແຕ່ວ່າລາຍມັນຍັງບໍ່ໄດ້ຫຼອດເດ້. ມັນເລື່ອງຢາງນີ້ ເຖິງມັນຈະຍັງຫຼອກມັນຍັງຫຼາຍກໍຕາມ ແຕ່ວ່າຄັນເຮົາໃຊ້ງານມັນຮອດປີມັນແລ້ວຊີ້ນະ ມັນກະເປັນແບບທີ່ນີ້. ສົມຄວນຢູ່ບໍ່ແສນເດ້. ເນາະ ກໍຖືວ່າລົດເນາະ ມັນສົມຊື່ ຟັງຊື່ກວ່າເນາະ. ແມ່ນ ລົດໄປເລື້ອຍ ໆ. ຂ້ອຍໃກ້ຊິຮອດປ່ຽນລີນແລ້ວເດ້ ຂ້ອຍ ຂ້ອຍເລີ່ມອຸກແຮງແລ້ວ ໃກ້ຊິຮອດຮອບປ່ຽນລີນອີກແລ້ວ. ອຸກແນວໃດນະ? ອຸກແລ້ວ ມັນເບິດເງິນນີ້ແຫຼ້ວ. ເຮັດແນວໃດ ລົດເຫັນບໍ່ເນາະ ເຮັດຈັ່ງໃດຊະ ມັນກໍຕ້ອງມີຄ່າໃຊ້ຈ່າຍພີ່ນ້ອງເອີຍເນາະ ເລື່ອງເວລາມັນຫັກມັນເພນີ້ແຫຼະ ຈັ່ງວ່າແບບ ເອົ້າ ຂ້ອຍຊິຖາມເຈົ້າບໍ່ແຊນ ເປັນໄດ້ເຫັນບໍ່ທີ່ລົດຂ້ອຍແຕກວານນີ້? ເອົາ ເຫັນຫັ້ນແລ້ວ ຈົນຕົກໃຈຂ້ອຍ. ໂອ້ ເປັນຕາຢ້ານຊ້ຳ ເຂົາວ່າ ແຕກຄັກເນາະ ເຂົາວ່າ ປ້ອມ ຄືແຕກແບບນີ້ເດ້ ແຕກອອກຈົນຫຼອນ ຈົນແບບ ຈົນແບບວົງກົມສຸດກັນເລີຍເນາະ. ແມ່ນໆໆ ແຕກຕຶ້ມແລ້ວຂ້ອຍກໍຂັບບໍ່ໄດ້ຮອດອັນ ປະມານບໍ່ຮອດ ບໍ່ໄດ້ບົດໄດ້ຫຍັງນະວະ? ບໍ່ໄດ້ບົດ ບໍ່ຮອດ 10 ແມັດຂ້ອຍຂັບນະ. ເຈົ້າຂັບໄປຫຍັງອະ? ອັນໃດ? ຂັບຫາຮ້ານບໍ່ ຫຼືວ່າໃດ? ຕ່ຳແລ້ວຂ້ອຍກໍລ້ຽວເຂົ້າຮ້ານເລີຍ. ບໍ່ໄດ້ຊື້ຮ້ານເຂົາເລີຍ. ໂອ້ ບໍ່ໄດ້ໄກ. ບໍ່ຮອດ 10 ແມັດຊ້ຳ. ຄືວ່າໄດ້ ຢາງມັນແບບວ່າ ມັນບໍ່ເສື່ອມສະພາບ ມັນເບິດຄຸນແຫຼະ ບັດນີ້ມັນແລ້ວມັນແຕກແລ້ວ ມັນກໍເລີຍແບບວ່າສີກໄປເລີຍເນາະ. ຂ້ອຍສັງເກດເບິ່ງ ມັນແຕກນະ ບ່າວແສນ ແບບນີ້ ແຕກຕ່ຳລະ ຂ້ອຍຂັບລົງໄປລະມັນມີຄອງຈັກໜ້ອຍຫັ້ນນະ ແລ້ວຂ້ອຍເອົາລົງຕົນຂອງຂ້ອຍລະເລັ່ງໃຫ້ມັນຄວັດ ບາດນີ້ມັນລະບືນ ມັນລະຈີກ. ອໍ ມັນເລີຍສີກໄປເລີຍ. ແມ່ນ. ຄັນຄືວ່າເຮົາຂັບໄປຕົງໆໄປເລີຍກໍບໍ່ເປັນຫຍັງ. ແມ່ນ. ເພາະວ່າຂ້ອຍລ້ຽວເຂົາກໍ ມັນອາດຈະມີຈຸດໃດຈຸດໜຶ່ງທີ່ມັນແຕກແລ້ວກໍລົມອອກແລ້ວກໍຄືບໍ່ ມັນກໍບໍ່ໄດ້ແຕກຍາວປານນັ້ນເນາະ. ແມ່ນ ເພາະວ່າມັນໃຊ້ຕົວນີ້ແຮງບືນເດ້ ຕີນນ້ອຍໆໜຶ່ງ ມາເບິ່ງຫວາ. ເຈົ້າບໍ່ໄດ້ປ່ຽນບໍ່ຊະ? ເຈົ້າບໍ່ໄດ້ປ່ຽນນັ້ນອອກບໍ່? ອັນນະ ເຈົ້າບໍ່ໄດ້ປ່ຽນເອງບໍ່ ຫຼືວ່າໃດ? ໃຫ້ຮ້ານເຂົາແລ້ວປ່ຽນ ເຮົາເຮັດບໍ່ເປັນປານໃດເນາະ. ເຮົາບໍ່ເຄີຍ. ຄັນຢູ່ໃກ້ຮ້ານກໍຊິຈຳເປັນແລ້ວ. ອັນນີ້ມັນຢູ່ຈຳຮ້ານເລີຍ ໃຫ້ຮ້ານເຂົາເລີຍຫັ້ນນະ. ກໍເລີຍວ່າເອົາ ມັນໃກ້ຖືກຈັງຫວະແດ່ນະ ວ່າແລ້ວກັນເນາະ ຖືວ່າຍັງ ອັນຢູ່ ວານນີ້ນະກໍຖືກຈັງຫວະຢູ່ ຕົ້ມລ້ຽວໃຫ້ເຂົາປ່ຽນຕີນ ແລ້ວກໍຮ້ານກັບເຂົ້າກໍຢູ່ໃນຫັ້ນ ນັ່ງກິນເຂົ້າເລີຍ ຊ່ຳຈອດກິນເຂົ້າ. ແຕ່ວ່າຍັງໂຊກດີ ໂຊກດີ ຄົນກໍບໍ່ເປັນຫຍັງ ລົດກໍມີແຕ່ຕີນແຕກເນາະ ຕີນແຕກແລ້ວກໍໄດ ຂ້ອຍວານນີ້ນະ ແຕ່ວ່າໂຮມຫຼາຍເຕີບຢູ່ເນາະ ຫຼາຍເຕີບຢູ່ ໜັກຢູ່ໃດ ແຕ່ກໍຍັງດີທີ່ວ່າຄົນບໍ່ເປັນຫຍັງຫັ້ນແຫຼະ ລົດກໍບໍ່ໄດ້ແບບວ່າເປັນ ລົດກໍບໍ່ໄດ້ ມັນກໍຍັງວ່າ ປົກກະຕິ ເນາະ ຊ່ຳນີ້ມັນກໍຍັງແບບວ່າເຮົາກໍຍັງບໍ່ໄດ້ ນັ້ນ ໄປກວ່ານີ້ນະ ບໍ່ ມັນບໍ່ຄືໄດ້ ບ່າວແສນ ໄດ້ຊິໃຫ້ຂ້ອຍອົດໄດ້ ຂ້ອຍມາ ຍ່າງມານີ້ ນັ່ງລົງ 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 ລອງເບິ່ງບາດນີ້ ຈະວ່າມັນຄືບໍ່ ຕີນມັນແບບນີ້ ເນາະ ບໍ່ຄືປານໃດແລ້ວເນາະ ຕີນນ້ອຍຕີນໃຫຍ່ຕິບໍ່? ຕົວນີ້ຕີນນ້ອຍ ຕົວນີ້ຕີນໃຫຍ່ຫັ້ນນະ ຕີນນ້ອຍຕີນໃຫຍ່ ບໍ່ຄືເນາະ. ໂອ້ ມັນກໍບໍ່ຄືເດ້ ໃຜວ່າເນາະ ກະໃຊ້ຊິວ່າສຳລອງນີ້ບໍ່ເນາະ ສຳລອງ ສຳລອງ ພໍຂີ່ໄດ້ນະ ພໍໄປໄດ້ນີ້ແຫຼະ. ໂອ້ ຂ້ອຍຊ່ວງໜຶ່ງຍັງເປັນຕາຢ້ານແຫຼະ ມັນກໍ ຂ້ອຍຍັງສັ່ງຢູ່ ມັນກໍກິນໃນເດ້ ຂ້ອຍຢາມັນກິນໃນໄດ້ ຂ້ອຍປ່ຽນອອກກິນນະ ຈົນໂຫຼດ ຈົນໂຫຼດ ຈົນໂຫຼດເບິດເລີຍ. ຂ້ອຍລໍຟັງເຈົ້າມາເຊີໄພຢູ່ເດນີ້. ອຸກແຫຼະ ຂ້ອຍກໍໄດ້ ອຸກຄືກັນແຫຼະ ຂ້ອຍກໍໄດ້ ຈັກຊິເອົາໃສແລ້ວມາເຊີໄພເນາະ. ຢາກເຊີໄພຢູ່ບໍ່? ເອົາ ກໍຢາກເຊີໄພຢູ່ ປານໃດມັນບໍ່ມີແນວມາເຊີໄພເນາະ. ເຫງົາແຮງ ລຳພັງເງິນເດືອນຜ່ອນລົດຍັງພໍແຮງແລ້ວເນາະ. ບາງທີເພິ່ນກໍ ເພິ່ນກໍໄປຖອກມື້ນີ້ຫວາ ບໍ່ຈິດເພິ່ນຈ້ະ. ມື້ນີ້ບໍ່ເພິ່ນ? ຂ້ອຍນະວັນທີ 1 ຂ້ອຍນະ. ບໍ່ຈິດນະມື້ນີ້ ຫຼາຍຢ່າງຫຼາຍແນວລາວກໍແຫຼະ ຄ່າໃຊ້ຈ່າຍ ເນາະ ສູ້ໄປແຫຼະ ຈັ່ງໃດຊັ້ນເນາະ ເຮົາຢາກໄດ້ເພິ່ນເດ້ ເຮົາກໍສູ້ ແມ່ນແຫຼະ ໂອ້ ພໍໄດ້ມາຂັບຂີ່ສະດວກສະບາຍ ຫາເງິນຫາຄຳຊີ້ແຫຼະ ເອົາ ສູ້ໄປຫັ້ນແຫຼະເນາະ. ໂດຍ ໂດຍ ພີ່ນ້ອງເອີຍ ຄ່ຳແລ້ວກໍຍັງບໍ່ເມືອເນາະ ບ່າວແສນ ເຈົ້າກໍໄດ້. ເອົ້າ ຂ້ອຍພາເພິ່ນໄປຕະຫຼາດ. ໂອ້ ຫາກໍມານີ້ບໍ່? ກຳລັງມາໄດ໋ ຈັ່ງວ່ານະ ຍັງບໍ່ທັນຈົບຄລິບຊ້ຳນະ. ໂອ້ ເບິ່ງ ຂ້ອຍຊິຖ່າຍຄລິບກ່ອນເດີຊັ້ນນະ ຂ້ອຍກໍຄ່ຳຢ້ານເມຍຄອງ. ອໍ ເວົ້າໄປແລ້ວບາດນີ້ ຖ່າຍຄລິບກ່ອນເດີບາດນີ້. ເອົາ ຖ່າຍຄລິບກ່ອນກໍໄດ້ເນາະ ຊິຄາຍສຳພາດກັນຢູ່ນີ້ເນາະ ບໍ່ໄດ້ຄລິບເດ້ເນາະ. ໂດຍ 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 ເບິ່ງຄືຍາວພໍສົມຄວນແລ້ວຫັ້ນນະ ເນາະ ໂດຍ ຫຼືວ່າ ໂດຍ ຍັງບໍ່ສົມຄວນບໍ່ ສ່ຳ ໃດ ໄດ້ແລ້ວ. ງາມເນາະ ເຮືອນນີ້ນະ ຄັກອີ່ຫຼີ ໄດ້ເຮັດແລ້ວເຮັດອີ່ຫຼີອີ່ຫຼໍເນາະ. ງາມ ງາມ ມີໝ່ອງຕິແລ້ວນະ ຊ່າງຕິແຕ່ເຮັດງາມໂພດນີ້. ຂ້ອຍກໍວ່າຢູ່ໃດ ຕິເຮັດງາມໂພດຊື່ໆ. ເອົາ ໂອເຄເດີ ວ່າ ດຽວຊິໄປໂອ້ລົມກັບບ່າວລາວເພິ່ນກ່ອນຄາວໜຶ່ງເນາະ ເຂົ້າໄປຫາທາງນ້ອງ. ໂດຍ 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 ສະບາຍດີເດີເນາະ. ເອົາ ພີ່ນ້ອງ ທາງບ່າວແສນກໍຊິຈົບຄລິບເລີຍ ສະບາຍດີເດີ. ຢ່າພ້າວ ຫຍັງນະ ໄມ້ກັນສັ່ນນີ້ເຮັດໄດ້ຈັກຊິໄດ້. ເອົາອີກແລ້ວ ມັນຈະແຮງໄງນະ ບໍ່ຂ້ອຍກໍແຮງເດ້ ເພາະວ່າ FC ຕິຂ້ອຍຫຼາຍໄດ໋ດຽວນີ້ວ່າ ຕາລາຍບໍ່? ຖ່າຍຄລິບຄືເຮັດລາຍຕາແທ້ຂ້ອຍວ່າ. ມັນກໍບໍ່ໄດ້ສັ່ນແລ້ວວ່າຢູ່ດີ ຂ້ອຍເລີ່ມອຸກແລ້ວໄດ໋. ເອົາໃສ່ມັນບໍ່ໄດ້ບໍ່? ຮະ ບໍ່ໄດ້ສັ່ນເດ້. ນັ້ນແຫຼະຈັ່ງວ່ານະ. ເທົ່າໃດເຈົ້າຊື້ນີ້? ອັນນີ້ບໍ່? ແມ່ນ. ເທົ່າໃດນະ 4,000 ປາຍນີ້ແຫຼະ. ບໍ່ ແຕ່ນີ້ແຫຼະ ເວົ້າໃນເງິນໄດ້ ມື້ນັ້ນມັນຄ່ອຍນະ. ກໍບໍ່ໄດ້ຊື້ເອງດອກ ກໍຜູ້ໃຫຍ່ເພິ່ນສະໜັບສະໜູນໂດຍ ອັນນີ້ກໍໄດ້. ຖືວ່າເພິ່ນ ກໍຍັງເອົາໄວ້ໃຊ້ງານຄືເກົ່າຫັ້ນແຫຼະພີ່ນ້ອງ. ກໍມັນມີທັງໄມ້ເຊີຟີນີ້ ກໍມີຕົວນີ້ ເຮົາກໍເອົາສຳລອງໄວ້ ມັນກໍໄດ້ໃຊ້ງານເບິດນັ້ນແຫຼະ. ບາງເທື່ອກໍໄດ້ໃຊ້ງານ ນີ້ ບໍ່ໃຊ້ກໍໄດ້ໃຊ້ງານປົກກະຕິຄືເກົ່າຫັ້ນນະ ກໍໄດ້ໃຊ້ຄືເກົ່າ. ເອົາ ໂດຍ ໂດຍ ເອົາ ໂອເຄຊັ້ນນະ. ເອົາ ສູ້ໆເດີ ໂດຍ ໂດຍ ໄດ້ຢູ່ດອກເນາະ. ຟັງເບິ່ງ ຂ້ອຍກໍໄດ້ ອີກຫຼາຍປີ ໂດຍ ໄດ້ເງິນກ່ອນຂ້ອຍຊິຊື້. ເອີ.